ກາບສະບາຍດີ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາພີ່ນ້ອງ. ບັນຍາກາດດີໆ ມື້ນີ້ພີ່ນ້ອງ ທ້ອງຟ້າສົດໃສມາກເລີຍ. ອາກາດແບບນີ້ນະພີ່ນ້ອງ ແບບແດດເນາະພີ່ນ້ອງເນາະ ນີ້ຖືວ່າແດດເຕີບໄດ໋. ມື້ນີ້ຊິມາຈັດການຊ່ອງໃຫ້ທີມງານອີກຊ່ອງໜຶ່ງກ່ອນທຸກຄົນ. ຫຼາຍມື້ແລ້ວເນາະ ຄ້າງເພິ່ນໄວ້ດົນແລ້ວ ສຳລັບຊ່ອງອີກຊ່ອງໜຶ່ງຂອງທີມງານ. ຊ່ອງນີ້ກໍເງິນຄົບ 100 ຫຼຽນແລ້ວທຸກຄົນ ຍັງເຫຼືອແຕ່ການກອກຂໍ້ມູນພາສີ ແລ້ວກໍປ້ອນບັນຊີທະນາຄານໃສ່ທຸກຄົນ. ຂັ້ນຕອນຄືກອກຂໍ້ມູນພາສີກ່ອນ ເພື່ອບໍ່ຢາກໃຫ້ມັນຕັດເງິນເຮົາຫຼາຍທຸກຄົນເນາະ. ຖ້າວ່າເຮົາບໍ່ກອກຂໍ້ມູນພາສີ 100 ຫຼຽນ ມັນຊິຕັດໄປ 30 ຫຼຽນເນາະ ກໍເບິດໄປຫຼາຍເຕີບທຸກຄົນ. ເຮົາກໍຕ້ອງໄປກອກຂໍ້ມູນພາສີກ່ອນ ມັນຊິຫັກຢູ່ປະມານບໍ່ຫຼາຍພີ່ນ້ອງ 10 ກວ່າຫຼຽນນີ້ແຫຼະ ຖ້າເຮົາກອກເນາະ. ທຸກມື້ ແຕ່ກ່ອນນະ 5 ຫຼຽນ 5 ເປີເຊັນ ໃນ 100 ຫຼຽນ ແຕ່ນີ້ມັນຕັດປະມານ 11 12 ຫຼຽນ ແລ້ວແຕ່ຊ່ອງ ບາງຊ່ອງກໍບໍ່ຄືກັນເດ້ທຸກຄົນເນາະ. ມັນຂຶ້ນກັບຄລິບວິດີໂອທີ່ວ່າຄົນເບິ່ງເນາະ ຕ່າງປະເທດເບິ່ງ ຄົນອາເມລິກາເບິ່ງ ມັນກໍຕັດ 30 ເປີເຊັນ ຢູ່ໃນຍອດວິວໂຕຄລິບນັ້ນນະພີ່ນ້ອງເນາະ. ຫຼືວ່ານອກຈາກອາເມລິກາ ຄົນຈາກນອກອາເມລິກາເບິ່ງ ມັນກໍຊິປະມານ 5 ເປີເຊັນ 6 ເປີເຊັນ ບວກກັນໄປສະເລ່ຍໆ ສະເລ່ຍໆນະພີ່ນ້ອງເນາະ. ປະເທດລາວເຮົາກໍຢູ່ປະມານ 10 ກວ່າເປີເຊັນຄູ່ມື້ ມັນກໍວ່າບໍ່ໄດ້ຂຶ້ນກັບປະເທດທີ່ເບິ່ງ ແຕ່ລະປະເທດເປີເຊັນມັນບໍ່ຄືກັນ ມັນກໍບໍ່ ຖ້າເຮົາກອກຂໍ້ມູນພາສີ ມັນຈະບໍ່ຕັດເງິນເຮົາຫຼາຍຮອດ 30 ເປີເຊັນເນາະທຸກຄົນ ຈະປະມານນັ້ນທຸກຄົນເນາະ. ຕາມທີ່ວ່າຊ່ອງເຮົາດູແລມາ ປະມານ 10 ປາຍ 10 ກວ່າເນາະ 11 12 ເປີເຊັນ ປະມານນີ້ແຫຼະ ໃນອັນ 100 ຫຼຽນເນາະ ພີ່ນ້ອງເນາະ. ດຽວມາຊິກອກຂໍ້ມູນພາສີໃຫ້ທີມງານກ່ອນທຸກຄົນ. ບັນຍາກາດມື້ນີ້ຄືເຫັນກັນພີ່ນ້ອງ ໂອ້ ແດດໆ ວ້າວ ເນາະທຸກຄົນ. ກອກຂໍ້ມູນພາສີແລ້ວ ຈັ່ງຊິ ອີຫຍັງເອີ້ນ ກອກຂໍ້ມູນທະນາຄານຕໍ່ ເພິ່ນກໍຢາກໄດ້ເດ້ເນາະ. ຂໍໂທດຂໍອະໄພນຳທີມງານຫຼາຍໆ ເຮົາກໍກອກບໍ່ມີເວລາ ຊ່ວງນີ້ກໍເປັນອີຫຍັງ ໄຂ້ແດ່ຫຍັງແດ່ ມັນກໍອັນນັ້ນແດ່ ຫຼາຍຢ່າງ ມານິດມາໜ້ອຍເພິ່ນເນາະ. ເວົ້າງ່າຍໆແລ້ວກໍມັນເລີຍມີເລື່ອງແນວເຈັບຫົວຫຼາຍໆຢ່າງນະ ເວົ້າງ່າຍຊະ ກໍເລີຍບໍ່ໄດ້ມີໂອກາດເຮັດໃຫ້ເພິ່ນ. ຂໍໂທດຂໍອະໄພຫຼາຍໆເດີ ທີມງານທີ່ມາຝາກຊ່ອງໃຫ້ດູແລໃຫ້ກໍໄດ້ເນາະ. ອາຈິນາຊິດູແລຊ່ອງໃຫ້ ຈັດການໃຫ້ ຊິມາໃຫ້ເບິ່ງເປັນຊ່ອງຫຍັງທຸກຄົນ ຊ່ອງໃດນະ. ຊິຈັດການດູແລຊ່ອງໃຫ້ທີມງານກ່ອນທຸກຄົນ. ຂໍໂທດຂໍອະໄພນຳທີມງານເຮົາຫຼາຍໆເດີ ໃດກໍໄດ້ ຊ່ວງນີ້ວຽກຫຼາຍເນາະທຸກຄົນເນາະ ວຽກຫຼາຍ ແລ້ວກໍມີຫຍັງຫຼາຍຢ່າງທີ່ຕ້ອງເຄຍ ຈັດການ ຄືເວົ້າຫັ້ນແຫຼະ. ມັນກໍເລີຍບໍ່ມີເວລາໄດ້ດູແລຊ່ອງໃຫ້ທີມງານຫຼາຍປານໃດ. ຫຍຸ້ງແຮງຊ່ວງນີ້ທຸກຄົນ ເຈັບຫົວ ເຈັບສະໝອງເນາະ. ເພາະວ່າດອກເລື່ອງນັ້ນເລື່ອງນີ້ກໍບໍ່ເປັນຫຍັງດອກທຸກຄົນເອີຍເນາະ. ຊ່ອງນີ້ກໍໄດ້ເງິນເພິ່ນໄດ້ຫຼາຍເຕີບເລີຍທຸກຄົນ 100 ກວ່າຫຼຽນ ແຕ່ວ່າມັນຊິເລື່ອງຕ່າງໆກໍເປັນຈິງທຸກຄົນເນາະ. ດຽວຊິກອກຂໍ້ມູນບັນຊີໃຫ້ເພິ່ນກ່ອນທຸກຄົນ. ເປີດຄອມກ່ອນ ເບິ່ງບັນຍາກາດຕອນນີ້ຖ້າ ນີ້ ບັນຍາກາດບ້ານເຮົາຄືເກົ່າຄືເດີມ ອາກາດແດດ ແດດ ແດດ ພີ່ນ້ອງ ຝົນ ເອົ້າ ຝົນໜ້ອຍໜຶ່ງພີ່ນ້ອງ ເຫັນບໍ່? ວ້າວ ນີ້ກໍຊິຮອດເດືອນ 5 ແລ້ວ ຊິໝົດເດືອນ 5 ແລ້ວທຸກຄົນເນາະ ວັນນີ້ທີ 30 ແລ້ວເນາະ ເດືອນ 5 ເດືອນພຶດສະພາ ແລ້ວກໍມິຖຸນາມາແລ້ວພີ່ນ້ອງ ເຄິ່ງປີຜ່ານໄປໄວເໝືອນໂກຫົກທຸກຄົນເນາະ. ສຳລັບການປີໜຶ່ງນະພີ່ນ້ອງ ປີໜຶ່ງຜ່ານໄປໄວອີ່ຫຼີນະທຸກຄົນ ຍັງບໍ່ທັນໄດ້ອີ່ຫຍັງຊ້ຳເນາະ ເບິດແລ້ວປີໜຶ່ງ. ຕອນນີ້ກຳລັງເປີດຄອມທຸກຄົນເດີ ຊິເຂົ້າໄປເບິ່ງຊ່ອງໃຫ້ທີມງານກ່ອນທຸກຄົນ ໄປເບິ່ງກ່ອນ ຈັກໜ້ອຍມັນແລ້ວຊິໃຫ້ເບິ່ງຊ່ອງຫຍັງ. ຍັງຫັກໝົດ. ສະບາຍດີທຸກຄົນ ມື້ນີ້ມາຮອດ ສະບາຍດີ ມາຮອດເຮືອນສາວມິນແລ້ວນະ. ສະບາຍດີເດີ ສະບາຍດີ FC ບ່າວສາຍລົມ ຈິນເຊໂນ ຝາກກົດໄລກົດແຊໃຫ້ແດ່ເດີ. ສາວມິນເນາະ ມິນຫຍັງເກາະ? ມິນອິນດີ ມິນອິນດີ ທຸກຄົນ ຈັດການເພີ່ມມັນໃຫ້ເພິ່ນຮຽບຮ້ອຍເລີຍເນາະ. ຂອບໃຈຫຼາຍໆ ເຮງໆ ໂຊກໆ ຜູ້ໃດເຮັດໃຫ້ກະໃຫ້ຊ່ອງລາວປັງໆເດີພີ່ນ້ອງເດີ. ຂອບໃຈຫຼາຍໆ ຂ້ອຍກໍບໍ່ຮູ້ຊິໄປຫາໃຜ ຫາບ່າວສາຍລົມນີ້ແລ້ວ. ແມ່ນ ຊ່ອຍກັນພີ່ນ້ອງເອີຍ ຊ່ອຍກັນ ຊ່ອຍກັນ ບໍ່ເປັນຫຍັງ. ໂດຍ ຂອບໃຈຫຼາຍໆ. ທີມງານອັນຢູທູບເບີຄືກັນນີ້ແຫຼະ ແບບຕະກີ້ວ່າເພິ່ນວ່າຊິໄປຫາ ມັນຍາກເພິ່ນ ເຮົາມາໂລດ ເຮົາຢາກມາເລາະຖ່າຍຄລິບແຖວບ້ານເພິ່ນທຸກຄົນເນາະ. ນີ້ບັນຍາກາດ ແມ່ເພິ່ນກໍຂາຍໝາກຕອງ ພາເບິ່ງແດ່ ພາເບິ່ງແດ່ ພາເລາະຣີວິວຮ້ານໝາກຕອງແດ່ໄປ. ຜູ້ໃດກາຍໄປກາຍມາ ຫຼັກ 26 ຢ່າລືມມາແວ່ຊື້ເດີ. ອໍ ນີ້ພີ່ນ້ອງ ໂອ້ ປ່າໝາກຕອກເຫັນບໍ່ພຸ້ນ? ໃສພຸ້ນບໍ່? ສູງໆ ໜຶ່ງນະ. ອໍ ສະເພາະຈັ່ງຫຼາຍ ຫຼາຍໄດ້ປະມານຈັກເຮັກຕາ ບໍ່? ແມ່ນ 10 ກວ່າບໍ່ຈັກ 10 ເນາະ. ເປັນຫຼັກເຄິ່ງ ສອງຫຼັກ. ນີ້ໝາກຕອກພີ່ນ້ອງ. ນີ້ໆ ທຸກຄົນ ໝາກຕອກພີ່ນ້ອງ. ພາສາໄທເອີ້ນຫຍັງກໍພາສາໄທນີ້? ລູກກະທ້ອນບໍ່? ລູກກະທ້ອນ ທຸກຄົນ. ໝາກສົ້ມເລີຍພີ່ນ້ອງ ໝາກຕອກແບບເຂົາປະເມັນດົນຫັ້ນນະ ເຂົາບໍ່ໄດ້ໃສ່ປຸ໋ຍ. ໄປປູກປີຕຳບິດເຫັນ ແມ່ຂ້ອຍຂາຍໝົດມື້ລະສອງເປົາບໍ່ໄດ້ເນາະແມ່? ມື້ລະສອງເປົາ ໄດ້ຂາຍນະ. ພິລຶກອີ່ຫຼີທຸກຄົນ. ໝາກຫຼາຍຮ້ານແທ້ເດ້ ເບິ່ງແດ່ ສຸດທາງເລີຍ. ແມ່ນໝົດໃນແຖວນີ້ນະທຸກຄົນນະ. ແມ່ນໝົດພີ່ນ້ອງ. ຫຼັກ 26 ນະທຸກຄົນນະ ຫຼັກ 26 ຫຼັກ 26 ພີ່ນ້ອງ. ບ້ານນາທາດ ເມືອງອຸທຸມພອນນະທຸກຄົນ. ຜູ້ໃດສົນໃຈຢາກມາຊື້ໝາກຕອກນຳສາວມິ້ນ ມາໂລດ ມາໂລດ ມາໄດ້ ທຸກຄົນ ເຫັນບໍ່? ຊ້ຳຕຳນຳບໍ່ຍາກດອກພີ່ນ້ອງ. ເອົາມາ ໝາກໃຫຍ່ເລີຍພີ່ນ້ອງ ພຸ້ນ ປ້າ ພຸ້ນນະ ໃຫຍ່ຄັກເລີຍທຸກຄົນ. ໝາກໃຫຍ່ເດ້ ເສຍດາຍມັນຢາກສົ້ມແດ່. ບໍ່? ເຂົາບໍ່ໄດ້ໃສ່ປຸ໋ຍເດ້ ເຂົາຖິ້ມປະມ້ຽນ 10 ປາຍກວ່າປີເລີຍ. ບໍ່? ເຂົາແບ່ງໃຫ້ປະຊາຊົນ ຜູ້ໃດກໍແບ່ງເອົາ. ເຂົາບໍ່ໄດ້ໃສ່ປຸ໋ຍບັດນີ້ ລັດເຂົາຖິ້ມເລີຍໄດ໋ ບ່າວສາຍລົມ ມີໝົດ. ຢູ່ນີ້ໃດ໋? ໝາກຂາມ ໝາກຕອງ ໝາກມ່ວງ ໝາກລຳໄຍ ມີຄົບໄດ໋. ມີຄົບທຸກຄົນ. ສວນລັດ ມັນເປັນສວນລັດຕະກີ້ພຸ້ນ ແຕ່ 20 ປີຫຼັງ. ແລ້ວເພິ່ນແບ່ງໃຫ້ປະຊາຊົນບໍ່? ບໍ່ແລ້ວຈັກຊິວ່າຈັ່ງໃດ ເພິ່ນປັດປະຊາຊົນ. ໂອ້ຍ ລິງລົດ ລົດຫຼາຍເລີຍທຸກຄົນເລີຍ. ລະວັງແດ່ລົດ. ບໍ່? ສະບາຍດີ FC ໄດ້ໄໝ? ສະບາຍດີ. ສະບາຍດີ ສະບາຍດີ. ຄົນຂີ້ດື້ພີ່ນ້ອງເອີຍ ໝາກັດກໍຍັງເຕັ້ນດອງໆຢູ່. ໄປສັກວັກຊີນແລ້ວສອງເຂັມ. ເຂົາບອກໃຫ້ໄປສັກໃຫ້ມັນຮອດຫ້າເຂັມ ເຂົາເວົ້າ. ຫຼາຍຄົນໃຫຍ່ມາເລີຍເປັນ ເຂົາເວົ້າ. ຕ້ອງໄປສັກໃຫ້ມັນຮອດຫ້າເຂັມເດີມິ້ນ ວ່າ. ສັກແລ້ວ ແຄມສັກສາມເຂັມແລ້ວໃຫຍ່ມາແລ້ວມັນເປັນ ເຂົາເວົ້ານະ. ອາ ກໍຊິສັກຮອດຫ້າເຂັມພຸ້ນແຫຼະພີ່ນ້ອງ. ຝາກ FC ບ່າວສາຍລົມໄປຕິດຕາມຊ່ອງມິນອິນດີ້ເດີພີ່ນ້ອງເດີ. ມິນອິນດີ້ທຸກຄົນເນາະ ດູແລຊ່ອງນີ້ກໍທີມງານ ເຮືອນຊານກະ ທີ່ເຮົາຈະດູແລຊ່ອງໃຫ້ເພິ່ນເນາະ ກໍຫຼາຍໆຄົນແຫຼະພີ່ນ້ອງ. ຂອບໃຈຫຼາຍໆ ພີ່ນ້ອງ ຂອບໃຈບ່າວສາຍລົມຫຼາຍໆເດີ. ໃຈເດີ ໃຈເດີແມ່. ເດ້ ເດ້ ຜູ້ລູກຄ້າເພິ່ນມາເລີຍທຸກຄົນ. ໄດ້ຂາຍດີຢູ່ເດ້ພີ່ນ້ອງ ໄດ້ຂາຍດີຢູ່ເດີ. ໄດ້ຂາຍຕະຫຼອດ ໄດ້ຂາຍດີຢູ່ເດ້. ອັນນີ້ເນາະ ບັນຍາກາດ ເຄິ່ງ 10 ພັນ ບໍ່ທັນຖາມຊ້ຳ ບອກແລ້ວ ແມ່ຄ້າກໍໄດ້. ແມ່ຄ້າກະຈອກເອົາເງິນໄປຊື້ຂະໜົມໃດ໋. ຂໍແຕ່ເງິນ ດຽວນີ້ລົດເພິ່ນອອກມາລູກ. ໝາກຕອກໃໝ່ໆ ເກັບໃໝ່ໆ ມື້ເຊົ້ານີ້ໂລດນີ້ຮະ. ງາມໆ ໝາກຕອກມື້ນີ້ ໝາກຕອກງາມເດ້ມື້ນີ້ຮະ. ຂ້ອຍຜູ້ຮ້າຍ ຂ້ອຍກໍຍັງອັນນັ້ນ ບໍ່ເນົ່າເດີມື້ນີ້ຮະ ງາມ ຍອມຮັບມື້ນີ້ງາມ. ຂຶ້ນແລ້ວເອົາມາເລີຍ ບໍ່ໄດ້ຕົກພື້ນເລີຍໃດ໋. ມື້ນີ້ເຂົາໃສ່ກະຖົງ ມື້ນີ້ເຂົາໃສ່ກະຖົງເກາະເອົາ. ແຕ່ລະມື້ນະເຂົາຟາດເອົາແລ້ວມັນຕົກລົງ. ງາມໆ ມື້ນີ້ມີແຕ່ໜ່ວຍໃຫຍ່ໆ. ເອົາໃຫ້ບ່າວສາຍລົມສອງຖົງເມືອຕຳພີ່ນ້ອງ ຕຳໃສ່ກະປູ ຕຳໃສ່ອັນນ່າ ຜັກຂະແຍງ ຜູ້ໃດມັກກິນແມ່ນແຊບ. ຂ້ອຍຫາດົນໆ ຂ້ອຍກິນເທື່ອໜຶ່ງຂ້ອຍນະ. ໝາກກະທ້ອງ ໝາກຕອກບໍ່ມັກປານໃດ. ນີ້ລູກເພິ່ນ ເພິ່ນເອົາມາລົດ ໃກ້ລົດເພິ່ນ ໃກ້ລົດເພິ່ນ ເຂົ້າມາ ເຂົ້າມາລົດເດີ ໃກ້ລົດເພິ່ນ. ແຕ່ໝາກງາມໆ ໄປ ໄປນັ່ງຫຼິ້ນ ໄປນັ່ງຫຼິ້ນພີ່ທຸກຄົນ. ວ້າວ ມາຫຼິ້ນນຳທີມງານຢູທູບເບີ ຄັ້ງແລກເດີພີ່ນ້ອງ ບ່າວສາຍລົມຄົນແລກເດີມານີ້ເດີ. ເວົ້າຄວາມຈິງ ຂະໜາດໝູ່ແທ້ໆ ເຂົາກໍຍັງບໍ່ໄດ້ຄ່ອຍມາໃດ໋. ບ່າວສາຍລົມຄົນແລກໄດ້ມານີ້ພີ່ນ້ອງ. ກະເທີນວ່າຮັບປາກເພິ່ນວ່າມັນ ແລ້ວກໍຄ້າງໄວ້ດົນນະທຸກຄົນ ກໍເລີຍຢາກເຮັດໃຫ້ສຳເລັດໃຫ້ເພິ່ນ ກໍເລີຍມາ. ແຊດຫາແລ້ວບໍ່ແລ້ວຈັກເທື່ອເນາະ ແລ້ວຈັກເທື່ອ. ເຫັນຫັ້ນນະ ຢາກໃຫ້ມັນແລ້ວຫັ້ນນະ ເຮົາຈັ່ງບໍ່ຫ່ວງໜ້າຫ່ວງຫຼັງເນາະ. ເຮັດ ມີແຕ່ຕັ້ງໃຈເຮັດຄລິບໄປ. ຢ່າລືມໄປຕິດຕາມຊ່ອງຂ້ອຍເດີພີ່ນ້ອງເດີ ມິນອິນດີ້ ມິນອິນດີ້ພີ່ນ້ອງ. ຮຽບຮ້ອຍເນາະ ແລ້ວແລ້ວ ເນາະ ສຳເລັດແລ້ວເດີ ສຳເລັດແລ້ວແລ້ວ. ໂອ້ ໄດ້ເງິນແລ້ວມາໂຊແລ້ວທຸກຄົນ ມາໂຊແລ້ວກໍຊິໄປຊື້ຂະໜົມເດ້ບັດນີ້. ນີ້ເລີກຄລິບນ້ອຍນະ. ສຳລັບຄລິບນີ້ກໍປະມານນີ້ທຸກຄົນ ເຮົາມາຫາເພິ່ນຮອດພີ້ມື້ນີ້. ຂອບໃຈຫຼາຍໆເດີ ໂຊກໝານລ່ຳລວຍພີ່ນ້ອງ. ກະເທືອນຮັບປາກວ່າຊິເຮັດໃຫ້ເພິ່ນໃຫ້ມັນສຳເລັດ ກໍເລີຍມາໃຫ້ມັນສຳເລັດຊະທຸກຄົນ. ມື້ນີ້ຄ້າງດົນແລ້ວໃດ໋ ເພິ່ນກໍຖາມມາມື້ລະ ບໍ່ມີໂອກາດ ຫາອອກໂຮງໝໍແດ່ ເຮົາກໍໄດ້ເນາະ ໄປນອນໂຮງໝໍ ແມ່ນ ໂຮງໝໍເປັນໄຂ້ກັບຂຶ້ນເນາະ ກໍເລີຍເອົາໂຮງໝໍມາ ສຸຂະພາບແດ່ໄດ໋. ແມ່ນ ສ່ຳນີ້ແຫຼະພີ່ນ້ອງເນາະ. ໂດຍ ສຳລັບຄລິບນີ້ກໍໄດ້ ກໍຢ່າລືມພີ່ນ້ອງ ເປັນກຳລັງໃຈໃຫ້ແດ່ ສາຍລົມຕິນຊູໂນ ແລ້ວກໍຊ່ອງມິນອິນດີ້ທຸກຄົນ. ໂດຍ ຂອບໃຈຫຼາຍໆ ຊ່ອງມິນອິນດີ້ ທີມງານເຮົາອີກຊ່ອງໜຶ່ງນະ ຈາກເມືອງເຊໂນ ເມືອງອຸທຸມພອນນີ້ແຫຼະທຸກຄົນເນາະ. ສຳລັບຄລິບນີ້ກໍສ່ຳນີ້ກ່ອນພີ່ນ້ອງ ໂດຍ ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ ບາຍບາຍ. ດື້ນີ້.